ມື້ນີ້ມາເນາະ ມາເບິ່ງວິທີການເຮັດຂັ້ນຈ້ຳປາ ປານິນເນາະ ເປັນໄດ້ໂລລະ 70 ບາດເນາະ. ອາຫານບ້ານໆເນາະ. ອາຫານບ້ານໆເຮົາ ດົນແລ້ວບໍ່ໄດ້ກິນວ່າຊັ້ນ ຄິດຮອດຢາກກິນ. ຈັດໄປ 2 ໂລ 2 ໂລປາຍໆ 150 ບາດເນາະ. ເບິ່ງວ່າມັນຊິເປັນແນວໃດ ມີດກໍສູ້ຊີວິດແຮງເນາະ. ອັນນີ້ເຮັດສູດບ້ານໆເດີ ຂັ້ນຈ້ຳ ຊອຍຕອນ ແລ້ວເຮົາຊິຂັ້ນ ຂັ້ນໝາກນາວເນາະ ເພາະວ່າຢູ່ນີ້ມັນບໍ່ມີມົດແດງ. ດຽວເຮົາຊິແຊ່ໂຊດາກ່ອນ ມາເບິ່ງວ່າມັນຊິອອກມາເປັນແນວໃດ. ປານີ້ບໍ່ຢາກສົດປານໃດເນາະ ເພາະວ່າມັນ ແຕ່ມັນກໍຍັງໄດ້ຢູ່ ເນື້ອມັນຍັງຂາວຢູ່ ບໍ່ເຖິງຂັ້ນວ່າມັນດົນແລ້ວນະ ກໍຍັງໄດ້ເນາະ. ອັນນີ້ 2 ໂລປາຍເດ້. ແຈ່ວເຮົາຊິເອົາຂີ້ມັນເນາະ ຂີ້ປາເຮັດແຈ່ວເລີຍ ມັນອອກຂົມໆໜ້ອຍໜຶ່ງນະ. ເບິ່ງວ່າມັນຊິເປັນຈັ່ງໃດ ຄືປາຢູ່ບ້ານເຮົາບໍ່? ຖືວ່າພໍກິນແຫຼະເດີ. ໂອ້ຍ ແມ່ນບໍ່ເນາະ ໂລ 70 ບາດ ກໍພໍເທົ່າກັນກັບບ້ານເຮົາ. ບ້ານເຮົາກໍເທົ່າໃດ ໂລໜຶ່ງ 50-60 ພັນບໍ ປະມານນີ້. ນີ້ປາບໍ່ໃຫຍ່ເນາະ ມັນເລັກຕອນນ້ອຍ ມັນຫຼາຍໂຕ ບໍ່ມີປາໂຕໃຫຍ່ ມີແຕ່ປາໂຕນ້ອຍ. ຖືວ່າເປັນປີ ປີໜຶ່ງສອງປີແລ້ວບໍ່ໄດ້ກິນເລີຍ. ປັດຈຸບັນໄດ້ກິນຢູ່ ປະມານນີ້ ບໍ່ຄ່ອຍໄດ້ເຮັດກິນເອງເນາະ ດົນໆເທື່ອໜຶ່ງ. ລອງເບິ່ງ ມື້ນີ້ມື້ພັກພໍດີ ໂອກາດເໝາະ ພ້ອມພຽງກັນ ນັດກັນມາລອງພາເຂົ້າສາມັກຄີ ເຮັດກິນເອງ ມັນຊິອອກມາເປັນຈັ່ງໃດ. ອຸປະກອນກໍ ສະຫຼອງພັນຊັບເນາະ ບໍ່ຄົບກໍໄດ້. ຝາກຕິດຕາມຊ່ອງຢູທູບນີ້ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ເຮັດຈັ່ງຊີ້ແຫຼະ ຕາມພາສາບ້ານໆເຮົານີ້ແຫຼະ. ບໍ່ຄ່ອຍມີເວລາຖ່າຍຄລິບປານໃດ ຊ່ວງນີ້ກໍໄດ້ ເຮັດວຽກເຮັດງານເນາະ. ຖ່າຍແຕ່ເວລາວ່າງຄືຈັ່ງຊີ້ແຫຼະ ມື້ພັກວຽກນີ້ແຫຼະ ພໍໄດ້ຫາແນວມາກິນນອກຈອກນອກແຈກ ພໍໄດ້ຖ່າຍຄລິບ. ໄດ້ກໍຝາກຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ກຳລັງຮຽນເປັນຢູທູບເບີໃໝ່ເນາະ. ມີເຂົ້າເດີ. ຈ້ຳວາຊາບິນີ້ຄັກຂະໜາດໃດນີ້ ເນື້ອໜ້ອຍໆ ເຂົ້າທ່າມາເລີຍ. ການໜຶ່ງເນາະ ກຸດໆເລີຍແລ້ວນະ ແຊ່ໂຊດາໜ້ອຍໜຶ່ງນີ້ ໂອ້ ຈ້ຳແຈ່ວ ແຈ່ວສົ້ມເຂົ້າກັນ ວາຊາບິເຂົ້າ ແກມເຫຼົ້າແກມເບຍນີ້ ໂອ້ ຄັກປານຫຍັງ. ດຽວເຮົາຊິພາມາເບິ່ງບັດຂັ້ນຕອນຊອຍແລ້ວເນາະ ຂັ້ນຕອນເຮັດ ແລ້ວກໍຫຼັງຈາກແລ້ວມັນຊິອອກມາເປັນແນວໃດ ດຽວຝາກຕິດຕາມຕອນຕໍ່ໄປ. ທີ່ເຮັດປາ ມັນຈະເປີດລະພັງເດ້ ມີປາສີແຂງເນາະ ຮ້ອນ ຊິເບິ່ງບໍ່ຈັກເດ້. ອັນນີ້ແຊ່ໂຊດາເນາະ ຂັ້ນຕອນການແຊ່ໂຊດາ ເພື່ອຂ້າເຊື້ອກໍແມ່ນ ໃຫ້ມັນອັນນັ້ນ ເພາະວ່າປາເຮົາມັນບໍ່ສົດເນາະ. ເບິ່ງໃກ້ໆເນາະ ເບິ່ງເນາະ ສອງຂວດພໍດີ ປົດຈາດໆເລີຍ. ແຮມກ່ອນນຳບໍ່? ວ້າຍ ນອກນຳກ່ອນ. ໂອ້ ຄືເປັນຈຸດປວກເລີຍວ່າ ໂຊດາເປັນຈຸດປວກເລີຍ. ມັນເປັນແນວນີ້ບໍ່? ເປັນແນວນີ້ຫວາ? ເອົາລ້າງໜ້າອີກກໍໄດ້ ຈັກໜ້ອຍລ້າງອີກ ດີແລ້ວ ຂ້າເຊື້ອ. ອັນນີ້ບໍ່ຖິ້ມເນາະ ໂອ້ ແຈ່ວ ຂອງແຊບ ບໍ່ຖິ້ມ ສູດ ຖິ້ມຕົວນັ້ນເບິດເດ້. ຊ່ຳບໍ່ໄດ້ກິນກ້ອຍປາໄດ້ມື້ນີ້ເດ້. ສູດໄທສະຫວັນເນາະ ເອົາຂີ້ປາແຈ່ວເນາະ. ແມ່ນ ຂອງແຊບ. ບໍ່ ບໍ່ໄດ້ໃສ່ ບໍ່ໄດ້ໃສ່ ເຮັດແລ້ວ. ໂອ້ ແຊ່ໂຊດາຫວາ? ສະຫຼຸບເຮັດກ້ອຍເລີຍ ຊອຍຈຸອັນນີ້ ເຮັດກ້ອຍ ກ້ອຍນຳ ຊອຍນຳ. ມັກແນວໃດກໍຈັດ ອັນນັ້ນມັນຫຼາຍນີ້ ປາຈະເຕັມ ມັນບໍ່ເບິດດອກ. ບໍ່ໄດ້ຊື້ມະຂາມປຽກມາເນາະ. ໃສ່ຕົ້ມເນາະ. ເອົານ້ຳກ້ອຍກໍໄດ້ເນາະ ເອົານ້ຳຂັນປາເນາະ. ນ້ຳຂັນປາ ແລ້ວກໍນ້ຳຕົ້ມນຳເດ້ ເອົາໃສ່ແຈ່ວໄດ້ເທົ່ານັ້ນແຫຼະ. ນ້ຳຮ້ອນ ໂອ້ຍ ຊິແຈ່ວສົ້ມນ້ຳ. ຫຶ? ບໍ່ ຈຸ່ມ ເຮັດຈັ່ງໃດໃຫ້ມັນນຸ້ມບໍ່ ຫຼືວ່າແນວໃດ ແຊ່ນ້ຳ? ແຊ່ຊື່ ຊີ້ນມັນແຂງນີ້ ແມ່ນບໍ່? ຫຶ? ຊີ້ນແຂງ ຊີ້ນແຂງ. ໜ້າຕາເນາະ ຫຼັງຈາກ ຫຼັງຈາກຄຳນາວເນາະ ກິນແບບເປັນທັງສົ້ມທັງຫຍັງເນາະ ຊີມເບິ່ງ. ສົ້ມ ມັນສົ້ມບໍ່? ອາຫານມັນ ກິນໄປຊັ້ນບໍ່ເສຍ. ບໍ່ໄດ້ໃສ່ເກືອ ບໍ່ໄດ້ໃສ່ແປ້ງນົວບໍ່? ບໍ່ໄດ້. ອ້າວ ບໍ່ ຂ້ອຍໃສ່ ບໍ່ ອັນນັ້ນເຮົາກໍໃສ່ ອາຫານບ້ານໆເນາະ. ຈະມີກໍໄປ ຈະມີກໍໃສ່ ພໍເຫັນໜ້າລາວແລ້ວ ເຮົາກໍເລີຍໄປອີກຄົນໜຶ່ງນະ ຍັງວ່າຊິໃສ່ແວ່ນ. ຈະເຫັນໜ້າບ້າໆ ແລ້ວກໍເລີຍໂຍນໃຫ້ໄອ້ວີ. ໄອ້ວີກໍຕາລາຍຕອນນັ້ນ. ໄອ້ວີກອດຢ່າງດຽວ ບໍ່ໄດ້ເບິ່ງໜ້າ. ໂອ້ ຈ່າຍເມຍກັນເດີຄືນ. ຮະ? ໜ້າເນາະ. ໂອເຄເນາະ. ນີ້ຄລິບເບິ່ງ. ເອົາມານັບກ່ອນເນາະ. ແຈກຕິບເບິ່ງເປັນເທົ່າໃດ. ໄປແຈກຕິ ໄປແຈກໃນຫັ້ນກໍເບິດແລ້ວ ໄປແຈກຕິບໃນວົງເບຍ. ເມົາເນາະ. ໄອ້ວີນີ້ກໍສຸດຍອດເນາະ. ໃສ່ເບິ່ງໜ້າດູ. ບໍ່ເຫັນ ບໍ່ເຫັນ. ງາມເນາະ. ຫຸ່ນງາມເລີຍ ຄືເດັກນ້ອຍວ່າງ່າຍຊະ ແຕ່ລາວຫັ້ນໜ້າແຄ່ລາວນະ ລາວຍິ້ມແຄ່ລາວນີ້ບໍ່ງາມ. ໂອ້ ເພງກໍໄດ້. ແມ່ນອີ່ຫຼີເນາະ. ເປັນຫຸ່ນໂອເຄໄດ໋. ນີ້ເຊຟເນາະ. ໂອ້ ໄອ້ວີສຸດຍອດເນາະ. ແຫຼະ ນີ້ສ່ຽວ ມີແຕ່ສີດຳແລ້ວ. ເຕັມແລ້ວເນາະຄົນເນາະ. ມີບໍ່ແບບ ນາງຍິງຄົນດຽວ. ເລື່ອງເຢັນ ເກັບລາຍລະອຽດດີຫວາ. ບໍ່ມີປາ ບໍ່ມີປາໄປທີ່ໄຫນນີ້. ບໍ່ມີຖົງມືໃສ່ເດ້ນີ້ ບີບໄປເລີຍເດ້ນີ້. ບີບເລີຍ ບີບເລີຍ. ສາຍຢາກກິນເບຍ ຫາເບຍມາຢືດ ບໍ່ມີໃຜຍິນໃຫ້ຍິນເອງເລີຍແຫຼະ. ຕອນເມົາຈັກໃຜຊິຍິນໃຜເນາະ. ວ່າມີໃຜຢູ່ໂຕເນາະ. ແບບໄປແລ້ວໜີ ມີໃຜໜີຈັກໂຕ ມີຂ້ອຍໄດ້ຢູ່. ອ້າຍກຽວວ່າຕອນເຮົາຊວນຢູ່ຕໍ່ ຕອນເຂົາພາເຮົາກັບເນາະ ເຮົາວ່າຢູ່ຕໍ່ນະ ແຕ່ວ່າພວກເຈົ້າມີຜູ້ສາວແທ້ ພວກເຮົາຊິກັບແຫຼະ ພວກໄອ້ໂຕຊິກັບ. ວຽກກໍຍັງຢູ່. ເຮົາບອກວ່າຈະໄປຊວນແກ້ວເຂົ້າຕິວ່າ ບໍ່ ມີແຕ່ຢືນຢູ່ໂຕະເກົ່າ. ຍ່າງມາຫາລົດບໍ່ມີ ສັນຍານກໍບໍ່ມີອີກ. ເຂົາມາຫາ. ແທັກຊີເອົາ. ຮະ? ເທົ່າໃດຄ່າລົດຕອນກັບ? 60 ບາດ 67 ບາດ. ຂອງຂ້ອຍໂຕໃດ 50 ຊ້ຳສັນຍານໄດ້ນະ ມັນຍ່າງ ຍ່າງໄປນອກທາງຈັ່ງໃດເນຍ. ຮັລໂຫຼ ໂອ້ ເຈົ້າຂອງຕຶກມາແລ້ວ. ເຈົ້າຊິມາຢູ່ບໍ່? ຢູ່ບໍ່ແນ່ໃຈນະ ອາດຈະ ຈະໄດ້ຄັນເບິດບໍ່ນີ້? ອ້າວ ເຮັດຈັ່ງໃດຊະ? ອ້າວ ຫາວ່າບໍ່ຊອຍບໍ່? ຊອຍແນວໃດ? ອ້າວ ຄັນຊອຍກໍບໍ່ຄັນເດ້. ຊອຍແນວໃດ? ດິບເດ້ ຕົວດິບ ຫຼືວ່າຄັນເບິດບໍ່? ກິນບໍ່ຊອຍ ເຮັດແຈ່ວສົ້ມ. ອໍ ອໍ ເຄີຍເອົາເຮັດນະ ຄັນໂລດຊັ້ນ ເພາະວ່າປາມັນບໍ່ສົດ. ເຮົາຄັນແລ້ວເຮົາແບ່ງເອົາໄປກິນນັ້ນບໍ່ໄດ້ບໍ່ ຫຼືວ່າແນວໃດ? ໃສ່ໄວ້ລົງມາ. ຂຽງໃສ່ວ່າຊິຊອຍຕັດຂາຍ ສຽງ ນີ້ຂຽງ ມັນຈັ່ງ ນີ້ແຫຼະຂຽງ ແລ້ວໄປເນາະ. ຊິເຮັດແຈ່ວສົ້ມບໍ່? ມັນບໍ່ມ່ວນນະ ແຈ່ວສົ້ມຈຸ່ມນະ ເນາະ ເພງເນາະ ບໍ່ມ່ວນເນາະ ມັນມີແຕ່ແລ່ນ ມັນບໍ່ມີເສດສົດ. ແຈ່ວສົ້ມຈຸ່ມ ມັກແສບ ເສບສຸດນະ ແລ້ວມັນເປີດແລ່ນຕະຫຼອດ ມັນຄືຈະໄດ້ໄປ. ບໍ່ທັນໄດ້ເມົາບໍ່ ໄປເປີດແລ່ນຊີ້ບໍ່? ເມົາອີຫຍັງ ກິນແຕ່ເບິດ. ເມົາກໍຄືກັນນີ້ ມ່ວນ ຄັນວ່າເສບແດ່ ຄືໃບຫວານເນາະ ກໍຂຶ້ນຫ້ອງນຳເດ້. ໂອ້ ມັນເດິກເດ້ ມັນເປີດສົດເນາະ. ເປີດຕັ້ງແຕ່ 11 ໂອ້ ປານນີ້ມີຄົນໄດ້ 11 ໂມງ. ແຕ່ໃນມັນຢາກ ສ່ເອົາ. ບໍ່ຕ່າງກັບແຮັບປີ້ເນາະ. ເອົາ ມັນບໍ່ໄດ້ກ່ຽວ ບໍ່ໄດ້ທຳມະດານະ ຄັນວ່າມັນເສຍ. ບໍ່ ອັນນີ້ຫັ້ນເບນມັນແລ້ວກໍຄັ້ນເອົາເດ້ ແລ້ວກໍນ້ຳມັນຕົວນີ້ຈະໄປເຮັດແຈ່ວອີກໄດ໋. ອໍ ໂອເຄ. ອັນນີ້ຍັງວ່າ ໃຫ້ສົ້ມ ໃຫ້ມັນບໍ່ສົ້ມດອກ. ແດນເຊີກໍ ໂອ້ ໂນ່ນເປັນໂນ່ນເນາະ. ຖາມອີກວ່າຊິບໍ່ໄປ ບໍ່ໄປທັງໝົດ. ໄປ ໂທໃສ່ ໂອ້ ຊິບໍ່ໄປຫຍັງ ຕັ້ງແຕ່ຢູ່ຮ້ານນະ ເຮົາຊວນ ເຮົາຫຍອກ ຊວນຫຍອກໆໄວ້ ນີ້ໄປດິນບອກ ໄປ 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 ເອົາໃສ່ວ່າ ເອີ້ນເບິດແລ້ວບໍ່? ປຸກມາກັນມາ. ໂອ້ ແສກຫຼາຍໃຫຍ່ຊື່ໃຊ່ປະ? ມາດາວ ເອົາ ມືດອກກະເປົາລະ. ຊື່ໃຊ່ປະ? ຢູ່ຮ້ານເຂົາຂາຍຢູ່ຮ້ານນີ້. ນີ້ສູດແຈ່ວເນາະ ໝົກໃສ່ຂີ້ປາ. ທີ່ທະນະມະ. ນ້ຳຈິ້ມບ້ານເຮົາເນາະ. ມັນຫຍັງ? ມັນສົ້ມບໍ່? ສົ້ມດີ. ສູດເກືອໃສ່ຫັ້ນນະ. ຫຼັງຈາກແຊ່ໝາກນາວເນາະ ຂາວແຂແລນເລີຍ ຜັກເຮົາ ທີມງານເຮົາ. ນີ້ຜັກສົດໆເລີຍເນາະ ຜັກສົດໆແຕ່ມື້ວານ. ມາເບິ່ງວິທີການ ອັນນີ້ເປັນເມນູຕົ້ມເນາະ. ອັດຄລິບບໍ່ຫັ້ນ ອັດຄລິບບໍ່ຫັ້ນ. ມີເວຍເມັດຄູຄິກໂລອອນ. ເຊຟເນາະ.